ຮົາຄວນສ່ຽງເທົ່າໃດຕໍ່ໜຶ່ງອໍເດີ? ສຳລັບໜຶ່ງອໍເດີ ຄວາມສ່ຽງແມ່ນແນະນຳໃຫ້ປະມານ 1 ຫາ 2% ຂອງຕົ້ນທຶນເທົ່ານັ້ນ ຫຼືວ່າຕໍ່ໜຶ່ງອໍເດີເທົ່ານັ້ນເດີທຸກຄົນເດີ. ເພາະວ່າຕົ້ນທຶນຂອງແຕ່ລະຄົນຈະບໍ່ເທົ່າກັນຢູ່ແລ້ວເນາະ, ບາງຄົນຕົ້ນທຶນໜ້ອຍ ບາງຄົນຕົ້ນທຶນຫຼາຍເນາະ, ຫຼັກສິບ ຫຼັກຊາວ ບາງຄົນກໍຫຼັກພັນເນາະ, ຫຼັກຮ້ອຍຂຶ້ນໄປເນາະທຸກຄົນເນາະ. ສຳລັບມືໃໝ່ນີ້ ແນະນຳເລີຍເດີທຸກຄົນເດີ, ສຳລັບມືໃໝ່ແມ່ນເກັບພຽງແຕ່ 1% ຂອງໜຶ່ງອໍເດີເທົ່ານັ້ນເນາະທຸກຄົນເນາະ, ສຳລັບຄວາມສ່ຽງ. ເພາະເຮົາເຂົ້າມາເປັນມືໃໝ່ແລ້ວເນາະ, ຄວນສຶກສາໃຫ້ຫຼາຍໆເນາະ, ຢ່າຟ້າວອອກອໍເດີໃຫຍ່ ຫຼືວ່າຢ່າຟ້າວຫຼິ້ນກັບຄວາມສ່ຽງທີ່ສູງເກີນໄປ. ຄວາມສ່ຽງກໍຈະມີຫຼາຍລະດັບທຸກຄົນ, ລະດັບໜຶ່ງກະທຳມະດາ, ລະດັບສອງປານກາງ, ລະດັບສາມສ່ຽງທີ່ສຸດ. ສ່ຽງທີ່ສຸດກໍຄືຫຼາຍແມ່ນຈະມັກເຈີກັບຄົນທີ່ຢູ່ກັບຕະຫຼາດດົນ. ເປັນຫຍັງຄືວ່າຊັ້ນ? ໜຶ່ງ ພອດໃຫຍ່, ສອງ ມາຍອມຮັບຄວາມສ່ຽງໄດ້ຫຼາຍ, ສາມມາລຶ້ງເຄີຍກັບຕະຫຼາດ. ແຕ່ມືໃໝ່ນີ້ກໍແນະນຳເປັນລະດັບໜຶ່ງເລີຍ ກໍຄືສຶກສາເນາະທຸກຄົນເນາະ, ສຶກສາໜຶ່ງອໍເດີກໍເກັບພຽງແຕ່ 1% ເທົ່ານັ້ນກໍໂອເຄເນາະ, ຄວາມສ່ຽງກໍ 1% ກໍເປັນການດີ. ຫຼັກໆກໍຈະເນັ້ນການບໍລິຫານເງິນ. ຖ້າວ່າໃຜທີ່ມີຄວາມຮູ້ໃນລະດັບໜຶ່ງແລ້ວ ກໍລະດັບປານກາງກໍໂອເຄເນາະ, ລະດັບປານກາງກໍໂອເຄຢູ່ ກໍພໍໄປໄດ້ເນາະ, ມີກຳໄລແດ່ ເສຍແດ່ ແລ້ວກໍເນັ້ນບໍລິຫານເງິນເອົາ. ແຕ່ຖ້າທຸກຄົນບໍລິຫານເງິນໄດ້ນີ້ ຄິມບອກເລີຍເນາະ, ຄວາມສ່ຽງ 1% ຕໍ່ໜຶ່ງອໍເດີນີ້ ເຮົາມີໂອກາດຢູ່ລອດກັບຕະຫຼາດໄດ້ຍາວເລີຍ ຫຼືວ່າໄດ້ດົນເລີຍ. ສຳລັບໃຜທີ່ຈະເຂົ້າມາສຶກສາເພີ່ມເຕີມ, ຄິມກໍແນະນຳໃຫ້ສຶກສາດີໆເນາະ ກ່ອນທີ່ຈະເຂົ້າມາລົງທຶນ ຫຼືວ່າເຂົ້າມາເທຣດ, ເພາະການເທຣດການລົງທຶນມີຄວາມສ່ຽງສະເໝີ.